ນີ້ຄືທ່ານເຈົ້າເມືອງພີ່ນ້ອງ ຫຼືວ່າທ່ານເຈົ້າແຂວງ ແຂວງໄຊສົມບູນເນາະພີ່ນ້ອງເນາະ. ເພິ່ນໄດ້ລົງຢ້ຽມເຢືອນພີ່ນ້ອງປະຊາຊົນ ຫຼືວ່າທີມກູ້ໄພປະເທດໄທທຸກຄົນ ທີ່ໄດ້ເຂົ້າມາຊ່ວຍເຫຼືອຄົນລາວເຮົາທີ່ຕິດພາຍໃນຖ້ຳທຸກຄົນ. ຜູ້ໃດເວົ້າວ່າທາງເຈົ້າແຂວງເຈົ້າເມືອງເພິ່ນບໍ່ດູແລ ຫຼືວ່າບໍ່ໃສ່ໃຈ ເບິ່ງຄລິບນີ້ໄວ້ພີ່ນ້ອງເອີຍເນາະ. ເພິ່ນລົງມາຊ່ວຍ ຫຼືວ່າມາໃຫ້ກຳລັງໃຈ ມາເຮັດພາລະກິດການຄົ້ນຫາຜູ້ທີ່ຕິດພາຍໃນຖ້ຳທຸກຄົນ ຕັ້ງແຕ່ມື້ແລກທີ່ທີມກູ້ໄພໄທໄດ້ກ້າວມາປະເທດລາວທຸກຄົນເອີຍເນາະ. ເພິ່ນໄດ້ລົງພື້ນທີ່ຊ່ວຍເຫຼືອ ຫຼືບາງຄັ້ງເພິ່ນຫັ້ນໄດ້ລົງມືເຮັດເອງດ້ວຍຊ້ຳໄປພີ່ນ້ອງເອີຍເນາະ. ຂໍຊົມເຊີຍນະພີ່ນ້ອງນະ ທີ່ທາງການ ຫຼືວ່າລາວເຮົາ ທາງເຈົ້າແຂວງເມືອງໄຊສົມບູນ ເມືອງລ່ອງແຈ້ງນັ້ນເອງແຫຼະພີ່ນ້ອງເອີຍເນາະ ບ້ານລ່ອງແຈ້ງບໍ ປະມານນີ້ແຫຼະທຸກຄົນເນາະ. ເພິ່ນບໍ່ປະບໍ່ຖິ້ມປະຊາຊົນພີ່ນ້ອງ ບໍ່ວ່າຈະທີມກູ້ໄພເພິ່ນຕ້ອງການອີ່ຫຍັງ ເພິ່ນກໍຂົນຂຶ້ນມາໃຫ້ ພ້ອມຊ່ວຍເຫຼືອ ພ້ອມສະໜັບສະໜູນພີ່ນ້ອງເອີຍເນາະ. ແນ່ນອນວ່າເພິ່ນບໍ່ໄດ້ເຂົ້າໄປເອງພາຍໃນຖ້ຳ ເພາະວ່າເພິ່ນບໍ່ແມ່ນທີມກູ້ໄພ ເພິ່ນບໍ່ໄດ້ຮຽນມາວິທີນີ້ທຸກຄົນ ແຕ່ເພິ່ນຊ່ວຍໃຫ້ກຳລັງໃຈເລື່ອງສະໜັບສະໜູນເນາະທຸກຄົນ ບໍ່ວ່າຈະສິ່ງອຳນວຍຄວາມສະດວກໃຫ້ກັບທີມກູ້ໄພໄທ, ກູ້ໄພລາວ, ເຈົ້າໜ້າທີ່, ທີມແພດ ພີ່ນ້ອງເອີຍເນາະ. ເພິ່ນບໍ່ປະບໍ່ຖິ້ມທຸກຄົນເອີຍເນາະ ເບິ່ງເອົາ ເພິ່ນດີສ່ຳໃດ ມີນ້ຳໃຈສ່ຳໃດທຸກຄົນເອີຍເນາະ. ແລະເຈົ້າແຂວງເຈົ້າເມືອງຄົນນີ້ແຫຼະທຸກຄົນ ຂໍຕົບມືຊົມເຊີຍໃຫ້ເລີຍພີ່ນ້ອງເນາະ ແລະກະຂໍຂອບໃຈທ່ານທີ່ບໍ່ປະບໍ່ຖິ້ມປະຊາຊົນຄົນລາວເຮົາ ເພາະວ່າຄົນລາວເຮົານີ້ທຸກຄົນເອີຍເນາະ ເຂົາລຳບາກ ຖ້າເຂົາບໍ່ລຳບາກ ເຂົາບໍ່ເຂົ້າໄປຂຸດແນ່ນອນພີ່ນ້ອງເອີຍເນາະ ຫາເງິນຫາທອງທຸກຄົນ. ແຕ່ເຂົາທຸກຍາກ ເຂົາຫາເຊົ້າກິນຄ່ຳ ເຂົາເຮັດທຸກວິທີທາງ ເພື່ອຈະໄດ້ເງິນລ້ຽງຄອບຄົວ ລ້ຽງພໍ່ແມ່ ລ້ຽງລູກເມຍ ພີ່ນ້ອງເອີຍເນາະ. ທ່ານເຈົ້າແຂວງເພິ່ນກະອາດຈະຮູ້ດີພີ່ນ້ອງ ແລະເພິ່ນກະບໍ່ປະບໍ່ຖິ້ມ ເພິ່ນລົງມາທຸກມື້ ລົງມາກວດກາຊ່ວຍເຫຼືອພີ່ນ້ອງເອີຍເນາະ. ອັນໃດຂາດຂ້ອງ ກູ້ໄພໄທ ທາງເຈົ້າໜ້າທີ່ເພິ່ນຕ້ອງການອີ່ຫຍັງ ຂໍແຄ່ບອກເພິ່ນພີ່ນ້ອງ. ລ່າສຸດພີ່ນ້ອງກໍອາດຈະເຫັນແລ້ວທຸກຄົນເອີຍເນາະ ທີ່ເຮັດຫົນທາງຂຶ້ນພູເຂົາ ເພື່ອລຳລຽງ